ເດ້ ຄັນຄືເຈົ້າຊິໄທນີ້ ບາງເທື່ອກໍບໍ່ໄດ້ຢູ່ເດ້ ຄອນໂດ ໂຮງແຮມທັນສະໄໝ. ກໍແມ່ນ ເຈົ້າໄປມັນມີບໍລິກາດຄົນໄປນຳຫັ້ນນະ. ລະບົບທັນສະໄໝ ລຸ້ນສະແກນລາຍມື ລຸ້ນກົດລະຫັດ ລຸ້ນເອົາບັດຕອກ ແມ່ນວ່າເຈົ້າໄປໃນນາມການເຊີນ ເຈົ້າບໍ່ແມ່ນການໄປສ່ວນຕົວ ສຳພາດແບບຕົວຈິງຫັ້ນນະ. ຄືລູກສາວລາວເວົ້າ ແມ່ນໃດ໋ ລູກສາວຫຼ້າລາວເວົ້າ ອັນນັ້ນ ໂອ້ ຄືເຮົາໄດ້ໄປສຳພາດແບບຕົວຈິງ ແບບສ່ວນຕົວ ຄືອັນນັ້ນເດ້ ຄືເຮົາໄປຢູ່ອຸດົມໄຊກໍຊື່ສຽງໂດ່ງດັງ ຄືໂຮງແຮມອັນໄອຊະຊະນະແກ້ວບຸບຜາ ສາມໂຮງແຮມໃຫຍ່ໆນີ້ ແຕ່ເຮົາຈົນໄດ້ໄປນອນຈົນມືດ ອັນນັ້ນ ໂອ້ ຕອນເຮົາໄປ ໂອ້ຍ ໄປຫາແມ່ນແຕ່ເຈົ້າແຕ່ນາຍພະນັກງານ ນຸ່ງຊຸດຈັບກະເປົາ ບໍ່ແມ່ນຫຍັງ ກໍອັນນັ້ນ ຄັນພວກເຈົ້າຢາກຮູ້ ພວກເຈົ້າບາງເທື່ອບໍ່ມີບົດບາດວ່າ ຈະໄປທົດລອງຄອນໂດ ໄປລອງໂຮງແຮມໃຫຍ່ໆ ອາພາດເມັນຫຼູໆ ແມ່ນອັນນັ້ນເດ້. ວ່າພວກເຈົ້າເຊີນໄປໃນນາມເປັນແຂກເດ້ ເຂົາຈັດໃຫ້ໄປນອນຢູ່ໃສ ພວກເຈົ້າໄດ້ນອນ ເອົາແບບນັ້ນ. ອາດຈະໄລ່ເສື້ອເຮົາ ບໍ່ແມ່ນ ບາງເທື່ອເຮົາລັກນອນ ພວກເຈົ້າຈະຮູ້ ລຸ້ນຕອກບັດ ລຸ້ນໄຟເຮົາບໍ່ໄດ້ເປີດ ເອົາບັດສຽບ ໂອ້ ແມ່ນຫຍັງ ລຸ້ນອັນຈະເອົາລາຍມືສະແກນ ແມ່ນຫຍັງ ລຸ້ນອັນເຮົາຈະກົດລະຫັດ ແມ່ນຫຍັງ ກົດຕົວເລກ ແມ່ນຫຍັງ ກົດຕົວເລກມັນປິ່ນໆ ຖືກລອບໄຟຮຸ່ງມາບ ສົມມຸດ ແບບນັ້ນ ວ່າ ແຕ່ເລື່ອງຕານີ້ກໍ ມັນກໍຕ້ອງໄດ້ເອົາອັນ ທັງລາຍມື ທັງຕາແຍ ຄັນແນວນັ້ນ ລະຫັດປະຕູ ແມ່ນຫຍັງ ຄັນຊິເອົາລາຍມືເອົາຕັ້ງ ຊິວ່າເຮົາຊິເຊົ່າອາພາດເມັນ ຄອນໂດເນາະ ໂຮງແຮມຫຼູໆ ແມ່ນລຸ້ນບັດຕອກ ມັນອາດຈະງ່າຍ.